ກ່າວທັກທາຍສະບາຍດີເດີເນາະ ອີ່ພໍ່ອີ່ແມ່ ຜູ້ໃຫຍ່ໃຈບຸນ ແລະ FC ເບິດສູ່ຜູ້ສູ່ຄົນ. ມື້ນີ້ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ຄືເກົ່າຄືເດີມເດີເນາະ. ມື້ນີ້ກະຢູ່ເທິງຖຽງນາພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ຖຽງນາເນາະ. ມື້ນີ້ຊິພາພໍ່ໆແມ່ໆພີ່ໆນ້ອງໆ ໄປເບິ່ງໄປຊົມວິຖີຊີວິດຊາວໄຮ່ຊາວນາເນາະ ຫຼັງສູ່ຟ້າໜ້າສູ່ດິນພີ່ນ້ອງເອີຍ. ກັບພາບບັນຍາກາດ ໃຊ້ຊີວິດແບບລຽບງ່າຍພີ່ນ້ອງເອີຍ ຕາມສະໄຕບ້ານໆເນາະ ຕາມສະໄຕຊາວລາວພີ່ນ້ອງເອີຍ ຊາວລາວໃຕ້ເນາະ. ໂອ້ ມື້ນີ້ກໍຖືວ່າທ້ອງຟ້າພີ່ນ້ອງເອີຍ ມື້ນີ້ແຈ່ມຂະໜາດເລີຍເນາະ ທ້ອງຟ້າແຈ່ມສຸດຍອດເລີຍມື້ນີ້. ບັນຍາກາດຢູ່ທີ່ຖຽງໄຮ່ຖຽງນາ ພາພີ່ໆນ້ອງໆມາເບິ່ງ ເພາະວ່າລະດູການນີ້ກໍເປັນລະດູການທີ່ວ່າດຳໄຮ່ດຳນາເນາະ ຕໍ່ EP 2 ຂອງການທີ່ວ່າລົງນາເນາະ ມື້ແລກພີ່ນ້ອງເອີຍ. ຫຼັງຈາກຄລິບ EP 1 ເນາະ ທີ່ວ່າສາວໜູນາພາພີ່ໆນ້ອງໆໄດ້ເບິ່ງໄດ້ຊົມບັນຍາກາດຕອນທີ່ວ່າເສັ້ນທາງຕອນທີ່ວ່າເຂົ້າມານາພີ່ນ້ອງເອີຍເນາະ ວ່າພົບຄວາມຫຍຸ້ງຍາກລຳບາກສ່ຳໃດພີ່ນ້ອງເອີຍເນາະ. ກັບວິຖີຊີວິດຊາວນາພີ່ນ້ອງເອີຍ ລູກຊາວນາເນາະ ກະຊິປະມານນີ້ເນາະ ກັບການເດີນທາງ. ໂອ້ ມົດພີ່ນ້ອງເອີຍ ກັບການເດີນທາງຜະຈົນໄພກັບເສັ້ນທາງເນາະ ທີ່ວ່າພົບຄວາມຫຍຸ້ງຍາກລຳບາກທີ່ສຸດເນາະ. ໄປ ມີແຕ່ວ່າໃຫ້ພີ່ໆນ້ອງໆໄປເບິ່ງໄປຊົມພາບບັນຍາກາດວິຖີຊີວິດຊາວນາ ກ່ອນຊິໄດ້ປັກດຳເນາະ. ມື້ນີ້ເຮົາຕ້ອງໄດ້ເຮັດອີ່ຫຍັງກ່ອນພີ່ນ້ອງເອີຍເນາະ? ເຮົາຕ້ອງໄດ້ໄຖຄົ້ນກ່ອນພີ່ນ້ອງເອີຍ. ຫຼັງຈາກທີ່ວ່າໄຖຄົ້ນແລ້ວ ເຮົາກະໄດ້ຄາດເນາະ ແຕ່ວ່າເປັນຜູ້ຊາຍ ແຕ່ວ່າຜູ້ຍິງກໍຊິໄດ້ຫຼົກກ້າພີ່ນ້ອງເອີຍ ຫຼົກກ້າເພື່ອໄປດຳນາເນາະ. ແຕ່ວ່າມື້ແລກແຫກໝານພີ່ນ້ອງເອີຍ ສະເພາະສາວໜູນາເນາະ ທີ່ວ່າມາຊ່ວຍນາ ຊ່ວຍງານນ້ອງນິດພີ່ນ້ອງເອີຍເນາະ ໃນການດຳໄຮ່ດຳນາ ຫຼືວ່າຄາດໄຮ່ໄຖນານີ້ແຫຼະພີ່ນ້ອງເອີຍ. ແຕ່ວ່າສາວໜູນາເອງກະບໍ່ມີຫຍັງດອກເນາະ ເພາະວ່າສາວໜູນາກະບໍ່ມີພື້ນທີ່ທຳຜົນຜະລິດພີ່ນ້ອງເອີຍ ແລ້ວກະບໍ່ມີແຮງງານພ້ອມເນາະ. ຫຼັກໆແຮງກະຄືບໍ່ມີແຮງງານພີ່ນ້ອງເອີຍ. ນາກະອີ່ພໍ່ອີ່ແມ່ເພິ່ນປັນໃຫ້ເນາະ ນາສາວໜູນາເອງກະມີແຕ່ 10 ປາຍໄຮ່ພີ່ນ້ອງເອີຍ ແຕ່ວ່າມາຊ່ວຍສາວນິດປີນີ້ເນາະ ຊ່ວຍສາວນິດກ່ອນພີ່ນ້ອງເອີຍ ຈັ່ງ ເພາະວ່າໃຫ້ສາວນິດເພິ່ນເຮັດເດ້ ສາວນິດເພິ່ນມີຜູ້ໄຖແດ່ ໃຫ້ອ້າຍເພິ່ນໄຖເນາະ. ແຕ່ວ່າສາວໜູນາບໍ່ມີຜູ້ເຮັດພີ່ນ້ອງເອີຍ ກໍເລີຍວ່າໄດ້ໃຫ້ສາວນິດເພິ່ນເຮັດ ແຕ່ກໍໄດ້ມາຊ່ວຍກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຍາມໄຖຍາມດຳກໍໄດ້ ຍາມເກັບກ່ຽວໝາກນ້ຳກໍຍັງໄດ້ຊ່ວຍກັນເນາະ ຈັບໄມ້ຈັບມືກັນ ຊ່ວຍເຫຼືອກັນພີ່ນ້ອງເອີຍ. ເພື່ອນພີ່ເພື່ອນນ້ອງເນາະ ພີ່ໆນ້ອງໆ ປ້າໆລຸງໆ ຖ້າວ່າຜູ້ໃດທີ່ວ່າບໍ່ຂ້ອງບໍ່ຄາວຽກງານ ເພິ່ນກໍໄດ້ມາຊ່ວຍພີ່ນ້ອງເອີຍ. ແຕ່ວ່າມື້ນີ້ມີແຕ່ສາວໜູນາເນາະ ມາຊ່ວຍກ່ອນພີ່ນ້ອງເອີຍ. ຄອບຄົວສາວໜູນາມາຊ່ວຍນ້ອງນິດເນາະ ເພາະວ່ານານ້ອງນິດເພິ່ນກະກວ້າງເຕີບເດ້ພີ່ນ້ອງເອີຍ. ຫາກແຕ່ວ່າເປັນດິນທີ່ວ່າມັນເປັນດິນດາກນະ ດິນດາກ ເວລາທີ່ວ່າເຮົາຊິໄຖກະພົບຄວາມຫຍຸ້ງຍາກຫຼາຍພີ່ນ້ອງເອີຍ. ໄຖນາດຳນາກະຍາກເນາະ ເພາະວ່າມັນເປັນດິນດາກພີ່ນ້ອງເອີຍ ເປັນດິນດາກ ດິນໜຽວ ດາກແດງເດ້ ບໍ່ແມ່ນວ່າດາກປົນຊາຍຄືແຖວສາລະວັນເດ້ພີ່ນ້ອງ. ແຕ່ວ່ານີ້ມັນເປັນດາກສົດໂລດນະ ສ່ວນໜຶ່ງເນາະ ສ່ວນບຸງ ສ່ວນບຸງນີ້ເນາະ. ແຕ່ວ່າແຖວ ແຕ່ວ່ານາໂຄກ ທາງເບື້ອງໂຄກນ້ອງນິດເພິ່ນກະບໍ່ຢາກງາມພີ່ນ້ອງເອີຍ. ດິນນີ້ກວ້າງ ແຕ່ວ່າຜົນລາຍໄດ້ບໍ່ມີພີ່ນ້ອງເອີຍ. ຜົນລາຍໄດ້ແບບວ່າຫຼຸດລື່ນກັນຄົນລະເຄິ່ງເລີຍໂລດນະ. ໄປ ມີແຕ່ວ່າໄປເບິ່ງພາບບັນຍາກາດກັນເລີຍ ຢູ່ທີ່ຕົ້ນກ້າ ທົ່ງໄຮ່ທົ່ງນາເດີເນາະ. ໂອ້ ສະອອນກ້າສາວໜູນາພີ່ນ້ອງເອີຍ ຫຼືວ່າກ້າສາວໜູນິດເນາະ. ຊ່ວງນີ້ກໍບໍ່ທັນ ຄືວ່າພີ່ນ້ອງເອີຍ ບໍ່ທັນໄດ້ອອກໄປຖ່າຍຄລິບນ້ອງໆເນາະ ຫຼືວ່າບໍ່ທັນໄດ້ໄປຫາສາຍຊ່ວຍສັງຄົມເທື່ອເນາະ ເພາະວ່າເປັນຊ່ວງລະດູທີ່ວ່າລົງໄຮ່ລົງນາເນາະ ກໍເລີຍຫັນມາຊ່ວຍຄອບຊ່ວຍຄົວພີ່ນ້ອງເອີຍ ປັກດຳເຂົ້ານາປີສຳເລັດເສັດສິ້ນພຸ້ນແຫຼະເນາະ ຈັ່ງໄດ້ອອກໄປຂ້າງນອກພີ່ນ້ອງເອີຍ ໄດ້ໄປຊ່ວຍເຫຼືອສັງຄົມເນາະ. ໂອ້ ຕົ້ນກ້າພີ່ນ້ອງເອີຍ ໂອ້ ບໍ່ຮູ້ວ່າກ້າຊິພໍນາຫຼືບໍ່ປີນີ້ ສະພາບຕົ້ນກ້າຕົ້ນເຂົ້າເນາະ ເຂົ້ານາສາວໜູນາ ສາວໜູນິດພີ່ນ້ອງເອີຍ. EP 2 ພີ່ນ້ອງເອີຍ ກັບພາບບັນຍາກາດທົ່ງໄຮ່ທົ່ງນາມື້ນີ້ ກໍຄືວ່າເນາະ ໄດ້ພາພີ່ພານ້ອງ ພາອີ່ພໍ່ອີ່ແມ່ FC ພາຍໃນ ແລະກໍຕ່າງປະເທດເນາະ ໄດ້ມາເບິ່ງວິຖີຊີວິດເຂດຊົນນະບົດພີ່ນ້ອງເອີຍ. ລະດູການນີ້ເນາະ ກໍຄືລະດູການປັກດຳເຂົ້ານາປີ ກໍໄດ້ພາກັນຫ້າວຫັນເປັນຂະບວນການຟົດຟື້ນເນາະ ໃນການທີ່ວ່າປັກດຳເຂົ້ານາປີພີ່ນ້ອງເອີຍ. ຜູ້ທາງຝັ່ງນັ້ນເພິ່ນກະດຳນາພີ່ນ້ອງເອີຍ ນີ້ ຊ່ວງນີ້ກໍເປັນຊ່ວງທີ່ວ່າກ້ອງກົນດຳນາເນາະ ຝັ່ງພີ່ນ້ອງເພື່ອນບ້ານພີ່ນ້ອງເອີຍ ທາງຝັ່ງນັ້ນເນາະ ກຳລັງທະຍອຍມາກໍມີ ໂອ້ ດູການດຳໄຮ່ດຳນາ ທາງຝັ່ງນັ້ນກະອ້າຍເພິ່ນພາກັນໄຖນາເນາະ. ໄກເຕີບພີ່ນ້ອງເອີຍ. ນາຫວ່ານເນາະ ສ່ວນຫຼາຍຢູ່ທີ່ເຂດໃຕ້ກະຢູ່ທີ່ເຂດຝັ່ງສາວໜູນາ. ກໍຄືວ່າລະພີ່ນ້ອງເອີຍ ຄ່າແຮງຊຸມື້ຈ້າງກໍແພງເກີນ. ທາງຝັ່ງນັ້ນກະຝັ່ງສາວນິດໄປຊ່ອຍງານພີ່ໆນ້ອງໆເນາະ. ໄປເບິ່ງທາງອ້າຍເພິ່ນໄຖນາພີ່ນ້ອງເອີຍ. ອູ້ ຜັກແວ່ນ ກິນກັບອັນນ່າ ແກງໜໍ່ໄມ້ເນາະ ແຕ່ວ່າມັນບໍ່ທັນໄດ້ງາມພີ່ນ້ອງເອີຍ. ກ້າກໍບໍ່ຢາກງາມປານໃດປີນີ້ ບໍ່ຮູ້ວ່າກ້າຊິພໍນາຫຼືບໍ່. ເບິ່ງອອກມາກໍຫ່າງແທ້ຫ່າງວ່າພີ່ນ້ອງເອີຍ ຫ່າງເກີນ. ບໍ່ຮູ້ວ່າຊິຖ່າຍໄດ້ຫຼືບໍ່ເນາະ ຄລິບ ໂທລະສັບໜ່ວຍນີ້ ເຄື່ອງນີ້ຄວາມຈຳກະເຕັມພີ່ນ້ອງເອີຍ. ເອົາເຄື່ອງເກົ່າເນາະ ເພາະວ່າເຄື່ອງສາວໜູນາ ເຄື່ອງທີ່ວ່າສາວໜູນາເຄີຍໃຊ້ຖ່າຍຄລິບຕະຫຼອດກະແບັດເບິດພີ່ນ້ອງເອີຍ ບໍ່ມີພາວເວີແບັງ ຍາມທີ່ວ່າອອກມາໄຮ່ມານາເນາະ ເພາະວ່າເປັນໜ່ວຍນັ້ນ ເປັນໜ່ວຍທີ່ວ່າແບັດເຕີຣີເສື່ອມພີ່ນ້ອງເອີຍ ແຕ່ກໍບໍ່ທັນໄດ້ມີເງິນມີງົບຊື້ໜ່ວຍໃໝ່ເທື່ອເນາະ. ຄັນມີກໍຢາກໄດ້ທັງພາວເວີແບັງ ແລ້ວກໍທັງໂທລະສັບສອງເຄື່ອງ ເພາະວ່າຍາມທີ່ວ່າເຮົາອອກຂ້າງນອກບ້ານໄປຫາຖ່າຍຄລິບເນາະ ຖ້າເປັນເຂດຊົນນະບົດແລ້ວກໍຊິບໍ່ມີໄຟຟ້ານະ ພໍໄດ້ພາວເວີແບັງ ແລ້ວກະກັບໜ່ວຍອີກເຄື່ອງເນາະ ພໍໄດ້ຊ່ວຍກັນທຳມາຫາກິນພີ່ນ້ອງເອີຍ. ຝາກອີ່ພໍ່ອີ່ແມ່ FC ພາຍໃນ ແລະກະຕ່າງປະເທດ ເປັນກຳລັງໃຈໃຫ້ອີ່ຫຼ້າເດີເນາະ ເປັນກຳລັງໃຈໃຫ້ສາວໜູນາເດີເນາະ. ໂອ້ ຮ່ອງນ້ຳທີ່ວ່າໄຫຼຈອດກັນເນາະ. ທຳມະຊາດບ້ານນານີ້ຊ່າງມ່ວນ ເຫັນແລ້ວກໍຊື່ນໃຈໂລດພີ່ນ້ອງເອີຍ. ໂອ້ ມາກ້າວເຂົ້າສູ່ໄຮ່ທີສອງຂອງຂ້າແປ້ງເນາະ. ແລ້ວໄຮ່ນີ້ກັນຄືຊິໜ້າຊິໄດ້ເມືອພີ່ນ້ອງເອີຍ ເພື່ອຊິໄດ້ປ່ຽນຄິງລົດຄິງລໍ້ອີກເນາະ ໃນການໄຖຫຸດນາປີພີ່ນ້ອງເອີຍ EP 2 ຂອງມື້ນີ້ເນາະ. ສອງຄັນເລີຍ ຄົນລະໄຮ່. ສ່ຳຊິລຸຍ. ຊີວິດຊາວນາພີ່ນ້ອງເອີຍ ມ່ວນ. ກໍຊິວ່າຈັ່ງໜຶ່ງກະກັບມາບັນຍາກາດເນາະ ແຕ່ວ່າມື້ນີ້ກະຢາກຮ້ອນແດ່ກວ່າໜຶ່ງເນາະ ເພາະວ່າແດດຈັດພີ່ນ້ອງເອີຍ ຈັດແຮງ ແດດມື້ນີ້. ໂອ້ ທາງຝັ່ງນີ້ພີ່ນ້ອງເອີຍ ຫາຮົ່ມແລ້ວຈັ່ງຊີ້ນີ້. ມັນອາດຊິເຄື່ອນເລີຍເດີເນາະ ເວລາທີ່ວ່າຍ່າງບໍ່ແມ່ນກັນສັ່ນພີ່ນ້ອງເອີຍ. ຂໍໂທດຂໍອະໄພໃນການທີ່ວ່າພາບບໍ່ແຈ້ງບໍ່ຊັດເຈນເນາະ. ມັນແລ້ວເລີຍບໍ່? ລອບແລງ ຫຼືວ່າລອບແລກແຫກໝານ ພີ່ນ້ອງເອີຍ ໃນການທີ່ວ່າລົງໄຮ່ລົງນາເນາະ ລົງຊ່ວຍນ້ອງນິດ. ຍັບແມ່ ຢູຮູ ໂອ້ ບໍ່ມີປາເນາະ ມີປາໂດດຕວມແລ້ວເດ້ນີ້. ຄຳຊິຍໍເນາະ. ເປັນຈັ່ງໃດ? ເພິ່ນຢາກໃຫ້ລອຍ ເພິ່ນຢາກໃຫ້ລອຍແລ້ວກະຊັ້ນ. ບໍ່ດີ ບໍ່ດີ ເວົ້າຕົງໄປ ໂອ້ຍ. ໂອ້ ຝັ່ງນັ້ນເພິ່ນກະດຳນາເນາະ ທຸກພາກສ່ວນ ເຂົາດຳແລ້ວແລ້ວ ພີ່ນ້ອງເອີຍ ທາງນີ້ຂຽວເລີຍ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ທີ່ວ່າສາວໜູນາໄດ້ມາອັບເດດໃຫ້ພໍ່ໆແມ່ໆໄດ້ຮັບເບິ່ງຮັບຊົມເນາະ ວິຖີຊີວິດເຂດລາວໃຕ້ ພີ່ນ້ອງເອີຍ ໃນຊ່ວງລະດູການນີ້ກໍຄືລະດູການປັກດຳເຂົ້ານາປີ ພາກັນບຸກບືນ ຂະຫຍັນຂັນແຂງ ຕໍ່ສູ້ໃສ່ວຽກງານເນາະ ເປັນຂະບວນການຟົດຟື້ນເລີຍ ພີ່ນ້ອງເອີຍ ບໍ່ເຮັດກະເຮັດຈັ່ງໃດເນາະ ບໍ່ມີແນວຊິກິນຊິຢູ່ ຊິຊື້ເຂົ້າຊື້ນ້ຳ ຄືວ່າແຫຼະ ລາຄາເຂົ້າລາຄານ້ຳກະແພງ ພີ່ນ້ອງເອີຍ ກະຊິໄດ້ອັບເດດສ່ຳນີ້ເດີເນາະ. ກ່ອນອື່ນກະສາວໜູນາກາບຂອບບຸນຂອບຄຸນພໍ່ໆແມ່ໆ ຜູ້ໃຫຍ່ໃຈບຸນ ແລະ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາໃຫ້ກຳລັງໃຈສາວໜູນາ ໂດຍການກົດເລີບກົດໄລ ເບິ່ງຄລິບສາວໜູນາບໍ່ຂ້າມໂຄສະນາເນາະ. ສາວໜູນາກໍຂໍອວຍໄຊໃຫ້ພອນໃຫ້ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກກາຍສຸກໃຈ ນຶກຄິດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກປະການ ສຸຂະພາບຮ່າງກາຍແຂງແຮງເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ສາວໜູນາກໍຂໍກ່າວຄຳວ່າສະບາຍດີ ພົບພໍ້ກັນ EP ຕໍ່ໄປເນາະ. ສຳລັບ EP ນີ້ ສາວໜູນາ ບາຍບາຍ.